ເລີ່ມນິ່ງແລ້ວ ຕອນນີ້ບ້ານໂພນໄຊເລີ່ມນິ່ງ. ນີ້ລະ ບ້ານລີຍັງຍົກໄມ້ພາຍຢູ່. ສີສັນ ອອກ ອອກມາແລ້ວ ອອກມາແລ້ວທ່ານຜູ້ຊົມເອີຍ. ສຳລັບຄູ່ທີສອງຂອງຮອບຄູ່ຮອບທີ 11 ເປັນການພົບກັນລະຫວ່າງບ້ານໂພນໄຊຢູ່ທາງເບື້ອງຂວາ ໂຄຈອນດິນຫຼົ່ນ ມາພົບກັບບ້ານລີຢູ່ທາງເບື້ອງຊ້າຍ. ເປັນຈັ່ງໃດຕອນນີ້ ອອກຍາກອອກສາຍແບບນີ້ ມາເລີຍເວີຍພີ່ນ້ອງເອີຍ. ສາຍຝົນກໍບໍ່ຫວັ່ນ ເຖິງຝົນຈະແຮງກໍບໍ່ສົນ. ຕອນນີ້ມາເບິ່ງກັນວ່າຢູ່ທາງເບື້ອງຂວາ ຢູ່ທາງເບື້ອງຂວານັ້ນກໍຄືບ້ານໂພນໄຊ ໃສ່ເສື້ອສີແດງ ຕ້ອງໂຄຈອນມາພົບກັບທາງບ້ານລີ ຫ້ອງການຊັບພະຍາກອນ ແລະ ສິ່ງແວດລ້ອມຢູ່ທາງເບື້ອງຊ້າຍ. ຕອນນີ້ຕີໂຄ້ງ ຕີໂຄ້ງເຂົ້າມາກັນແລ້ວທ່ານຜູ້ຊົມ. ເບິ່ງກັນວ່າຕອນນີ້ຢູ່ທາງເບື້ອງຂວາ ໂດຍສະເພາະບ້ານລີ ຈະສາມາດຕີແຫງແສງນີ້ໄດ້ຫຼືບໍ່ໄດ້. ແສງໄດ້ກໍແສງໄປ ແສງໄດ້ກໍແສງໄປ. ຂ້ອຍແນະນຳໄອ້ໜຸ່ມໜ້າມົນ ຄົນບ້ານໂພນໄຊ ເລີ່ມຕີຕົວ ເລີ່ມຕີຕົວ ເລີ່ມສະບັດ ນາຍທ້າຍເລີ່ມສັ່ງ ນາຍຫົວເລີ່ມບັດ ນະບັດ ບັດແບບວ່າຕຶບ ຕຶບ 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 ເຂົ້າມາແລ້ວເວີຍ. ພີ່ນ້ອງເຮົາທັງສອງເລີ່ມເຫັນ ເລີ່ມເຫັນ ເລີ່ມເຫັນຊັດເຈນ ເລີ່ມເຫັນຊັດເຈນວ່າທາງບ້ານລີ ບ້ານລີ ບ້ານລີເລີ່ມຕີຕົວໜີຫ່າງເລັກນ້ອຍຫາປານກາງ ແຕ່ວ່າຕ້ອງຖາມໃຈຂອງໂພນໄຊກັນກ່ອນ ວ່າຈັ່ງໃດຕອນນີ້. ເອົາກັນເລີຍເວີຍພີ່ນ້ອງເອີຍ. ທ່າມກາງສາຍຝົນສະໜັ່ນຫວັ່ນໄຫວ ສະໜັ່ນຫວັ່ນໄຫວ ແຕ່ຈິດໃຈນີ້ຍັງຄົງແຂງແກ່ງຢູ່ຄືເກົ່າ. ມາເບິ່ງກັນວ່າຢູ່ທາງເບື້ອງຊ້າຍ ເບື້ອງຊ້າຍບ້ານລີ ຫ້ອງການສຶກສາທິການ ແລະ ກິລາ. ມາເບິ່ງກັນວ່າເບື້ອງນີ້ ມາເບິ່ງວ່າຕົວນີ້ຈະເຂົ້າເສັ້ນໄຊ. ຖືວ່າເປັນບ້ານລີ ຊັບພະຍາກອນ ແລະ ສິ່ງແວດລ້ອມເມືອງ ເອົາຊະນະທາງບ້ານໂພນໄຊ. ຖືວ່າເປັນທາງບ້ານ